ບໍ່ຕາກ. ໂອ້ຍ ໄປໂລດ ໄປໂລດ. ສະບາຍດີຕອນເຊົ້າພີ່ນ້ອງ ບັນຍາກາດຕອນເຊົ້າໜຶ້ງເຂົ້າ ຕົ້ມເປື່ອຍ. ນີ້ພວກອັນຊຸມນີ້ກໍນອນລຽນກັນຢູ່ເຕຍ ເຮັດຕະລຶງໃຫ້ເຂົາ ເຂົາໜາວ. ບັດນີ້ອັນລາບສຸກເຮົາກໍຕ້ອງເອົາມາລວນອີກເນາະ. ແລ້ວອັນນາງປານີມາອາບນ້ຳມາແລ້ວເອົາຊ້ຳ. ຄັນແມ່ນເຮົາບໍ່ອັດຄັກຫັ້ນລະ ກໍມັນຊິເອົາໄປກິນໄດ້ໝານະ. ລາບອັນບັກຫຼາຍໆນີ້ກໍນັ້ນນະ ເພິ່ນລືມມ້ຽນ ມັນກິນເບິດ ໝານະ. ກິນຜັດກິນບໍ່ແບ່ງເດ້ເຮີ້ຍ ກິນຈົນເບິດໃນຊາມນະ ໝາກໍໄດ້. ຖົງຢາງອັນນີ້ກໍໃສ່ຖົງຢາງອັນ 6 ຄູນ 14 6 ຄູນ 11. ນີ້ເດ້ 6 ຄູນ 11 ກໍມີ ເອົາມາຢູ່. ເຮີ້ຍ ເອົາ 6 ຄູນ 11 ມາ ຈິ້ວ. ໃຫຍ່ ໃຫຍ່ໂພດບໍ່? ໃຫຍ່ມັນນາ ເປັນຫຍັງເລີຍ. ເອົາລອງເບິ່ງ ນັ້ນ ນີ້ ມັນນ້ອຍໂພດ. ເອົາຢ່າງ ຜູ້ກິນຫຼາຍກໍມີເດ້ເນາະເຮີ້ຍ. ໂອ້ຍ ຄັນກິນຫຼາຍເອື້ອຍນີ້ ຖົງດຽວກໍບໍ່ອີ່ມ. 6 ຄູນ 11 ນະ ເຮົາໃສ່ແຕ່ແຄ່ເຂົ້າ. ຍາຍອັນ ພາຍຸມີລົດໃຫຍ່ ລາວບໍ່ມາຜູ້ດຽວ ລາວຢ້ານ. ແມ່ນ. ມື້ບ້ານດອນນັ້ນລາວມາ. ລາວອັນ ບໍ່ແມ່ນນາງອັນນັ້ນເດ້ ອັນນັ້ນຕຸກ ເຮົາໄປຢືມຜົມນຳອັນນີ້ ຕຸກ ຕຸກນັ້ນ ຜົວລາວມີຢູ່ຊະບໍ່ ຍັງວ່າ ມີຫັ້ນແຫຼະ. ລາວຄືບໍ່ໃຫ້ຜົວລາວພາມາ? ຜົວລາວກໍມີ ຜົວລາວກໍໄປເຮັດສ້າງເຮັດເຮືອນຢູ່. ວ່າງຫັ້ນນະ ລາວຈ້າງຄົນມານຳ ລາວໃຫ້ເທົ່າໃດ? ຜົວລາວກໍມີເນາະ ນາງຕຸກນະ ສ້າງເຮືອນສວຍບ້ານພູມນະ ຂອງລາວເວົ້ານີ້ແຫຼະ ລາວເວົ້າຢູ່ວ່າ ວ່າງຫັ້ນລາວມາບ້ານດອນຂອງອີນາງຊົມພູນະ. ລາວຢ້ານ ບໍ່ ລາຄານີ້ ແຕ່ວ່າລາວຢ້ານນຳທາງ ລາວວ່າ. ນັ້ນແຫຼະ ນາງຄືໂດຍບໍ່ມາເນາະ. ຂາເມືອນະ ໃຫ້ລູກໄປເອົາ ໃຫ້ອັນຫຼານ. ຂາເມືອນະ ເມືອຜູ້ດຽວກໍໄດ້ດອກ ຂ້າມ ແມ່ນ. ໄປເອົາກ່ອນ ຄືບໍ່ເອົາເງິນກີບໃສ່ເບິດໃນນີ້ນະ ເອົາເງິນ 20 ບາດນະໄປໃສ່ຢູ່ເທິງ ນີ້ເອົາໃບແດງນີ້ໃສ່ໃນນີ້ເບິດໂລດ 20 ພັນ 2,000 ພັນ ໝາກປຸ້ງລະແຕກເບິດແລ້ວບໍ່? ເອົາໂຕນີ້ໄວ້ ເຮີ ເຮົາຢາກໃຫ້ໄປຕະຫຼາດ ຊື້ຫອມອີກແມ່ເອີຍ. ໂອ້ຍ ກໍວ່າຫຼາຍເຕີບແລ້ວ. ຕະຫຼາດບ້ານດ່ານ ເຂົາເຈົ້າໃຫ້ໃສ່ເຮີ ແນວລະອັນ. ຕອນນີ້ກຳລັງຕົບແຕ່ງເຄື່ອງສົມມາກັບເພິ່ນ. ປານນັ້ນເອົາໃຫ້ ຂອງເຮົາຖາມເນາະ ລາວກໍເຄີຍຂາຍແນວນັ້ນ ລາວວ່າ. ນາງຟ້າ ອັນນີ້ໄດ້ຮັບບໍ່ບັດເຊີນນະລູກ? ນາງໄພໄດ້ໃຜນັ່ງຮຽງຂ້າງຊະເປັນໝູ່ນະແມ່? ນາງໄພ ອັນນີ້ຊຸດ ຄັນບໍ່ນາງອັນ ເສື້ອຜ້າວ່າຈະມາໃຫ້ຫຼານນຸ່ງກໍມາ ເດ້ ເອົາມາແລ້ວໃນໃສ່ໃນຖົງນັ້ນ. ແຕ່ວ່າສິ້ນກັບອັນນັ້ນນະ ຊິນຸ່ງນຳເອື້ອຍໄດ້ຢູ່ບໍ່? ຄືກະໂຕໃຫຍ່ແທ້. ໃສ່ໄດ້ບໍ່ເດ້? ເສື້ອນະ ເອົາມາເຜື່ອຢູ່ ເບິ່ງ ເຜົາໄດ້ໄດ໋ຕິ ພັດຊິກິນຂອງໂຄດຂອງຕາເບິດກ່ອນໄດ໋. ຖ່າຍບັນຍາກາດກ່ອນ ແມ່ນຫຍັງຊະໂຕນີ້ນາວ? ຂອງໃຫ້ໂຄດເພິ່ນນັ້ນແຫຼະ. ປາດ ຂອງເຈົ້າໂຄດໄປແຮງຄັກບັດນີ້. ຊອຍຈຸ ຊອຍຈຸ ໂອ້ຍ ຜັກສະຫຼັດຢູ່ຖົງຢາງ ໃນຖົງຢາງຕ້ອງເຮັດເປັນພູເປັນພູດນັ້ນ ໄປເອົາໂລດ. ມີເທິງໝາກຖົ່ວ ມີເທິງຫຍັງ ຖົງໂຕນັ້ນນະ. ບັນຍາກາດພີ່ນ້ອງ ເຮັດລຽບງ່າຍທຳມະດາ ທຳມະດາພີ່ນ້ອງ ແຕ່ວ່າມີເຫຼົ້າມີເບຍຢູ່. ຊິພາຊົມບັນຍາກາດຄ່ະພີ່ນ້ອງ ຕອນແຈ້ງໆ ມາເບິ່ງດູ ຫຼັງຈາກຕົບແຕ່ງເບິດຄືນ ຈັກຊິບໍ່ໄດ້ນອນ ມັນຈະອອກມາສວຍແຄ່ໄຫນ. ໂອ້ຍ ທາງລຶກລັກລຶກລັກຢູ່ພີ່ນ້ອງ. ອັນນີ້ຈະເປັນໝ່ອງເຮົາ ອັນ ກ່ອງບັດເຊີນງານແຕ່ງ ເພິ່ນກະຊິເອົາປ້ອນລົງນີ້ເນາະພີ່ນ້ອງ. ຜູ້ໃດບໍ່ມີບັດເຊີນກະຊິໄດ້ຈົດຊື່ຈົດສຽງມາ ແລ້ວກະລົງນີ້ມີດອກໄມ້ ແລ້ວກະຈະມີເຫຼົ້າມີເບຍເນາະ. ອັນນີ້ກະຈະເປັນໝ່ອງຖ່າຍຮູບຂອງເດັກໆ. ອງຜູ້ແສບຜູ້ສາວເຂົາເຮັດ ອັນນີ້ເຂົາຕຽມໝ່ອງຖ່າຍຮູບ ກໍຈະອອກມາເປັນປະມານນີ້ ເຮົາເຮັດເອງເຮົາເນາະພີ່ນ້ອງ ມັນກໍຊິໄດ້ສ່ຳນີ້ລະ. ແຂກມາແລ້ວ ລົດມັນຍັງຕັນຢູ່ ເຊີນ ເຊີນ ຜູ້ຮັບແຂກຢູ່ໃສ? ເຈົ້າພາບຢູ່ຊິໄດ? ໂອ້ຍ ມີເຈົ້າພາບ ເຊີນຈ້າ ເຊີນ ເຈົ້າເບິ່ງນະ ເຈົ້າພາບຍັງໃສ່ຊຸດນີ້ຢູ່. ນີ້ຈະເປັນປະມານນີ້ ເອົາ ເຮົາບໍ່ທັນເປັນເຈົ້າພາບ ເຮົາແຕ່ງໂຕບໍ່ງາມ. ອັນນີ້ຈະເປັນກັບເຂົ້າພີ່ນ້ອງ ໂຊນກັບເຂົ້າ ໂອ້ ມັນໜາວແຮງ ມືສັ່ນດອດໆໆຢູ່. ໃສ່ຫອມບໍ່? ໄປຫາລ້າງໜ້າລ້າງຕາ ເຈົ້າສາວ. ແວ່ນໃຫຍ່ເອື້ອຍກໍບໍ່ໄດ້ມາຊ້ຳ ຟ້າວແຮງ ໂອ້ໂຫ ເຈົ້າສາວປອມລອງເສື້ອ ບໍ່ ຄັນມັນໜຶ້ງເຂົ້າແລ້ວກໍພໍນາງ ບໍ່ຕ້ອງນຸ່ງເບິດດອກ ງາມຢູ່ອ້າຍ. ໃສ່ຫາ ດອຍອອກດູດອຍ ເອີ ໄດ້ຢູ່ ຕອນນັ້ນແຫຼະ ແລ້ວກໍນຸ່ງສິ້ນເຂົາມັນກໍຄືແຫຼະ. ວັນນີ້ເຈົ້າສາວສວຍມາກ ໃຜກໍເຕ້ຍ ນຳ ເຂົາບໍ່ຈັກເຫັນໄດ໋ ແຕ່ຜູ້ລະພວກເຮົາ ເຄີຍຮັບຈັກເທື່ອ. ປ້າ ເຈົ້າສາວ ແນມມາ ແນມມາ ນົບດູ ງາມຢູ່ບໍ່? ນົບເບິ່ງດູ ສີເລັບທາເອງ ສີເລັບທາແລ້ວແຫຼະ ທຳໄມມັນສີໄມ່ເຫັນເລີຍ? ເນື້ອມັກບໍ່ເຈີ ສີຊຳພູອ່ອນມັນບໍ່ເຂົ້າ ມັນກໍເຂົ້າກັບສີເສື້ອ. ມັນກໍເຂົ້າຢູ່ດອກ ເວລາຖ່າຍຮູບກໍງາມ ເອົາກ້ອງດີໆຖ່າຍ. ອັນນີ້ຈະເປັນຮູບຫົວໃຈ ມັນແມ່ນດອກດາວເຮືອງບໍ່? ດອກດາວເຮືອງກຳມະຫຍີ່ ປ້າຍ ໝໍໃສ່ຫົວໃຈໃຫ້ກໍໄດ້. ຫາກໃຄໂດຍຊຸມມື້ນີ້ບໍ່ໄດ້ເຫິງປານໃດນະ ເພິ່ນເລັ່ງລັດຕັດຕອນບໍ່ໄດ້ເຫິງດອກ. ສັ່ນໆແດ່ຈັກໜ້ອຍເດີ ຕາກ້ອງກໍໄດ້ ເຈົ້າສາວຈັບກ້ອງໃຫ້ ຕາກ້ອງໜາວ ໜາວ. ເອີ ຂາຕັ້ງກ້ອງເຮົາກໍມີ ສູຢູ່ໃນລົດກໍໄດ້ ບໍ່ເອົາມາໃສ່ ຢູ່ລຸ່ມກໍມີ. ເອົາມາເຮັດຫຍັງ ແຕ່ຂາຕັ້ງກ້ອງ ບັດເປັນວຽກບໍ່ເອົາມາຕັ້ງ. ເກັບໄວ້ເດີ ຈະຖາມຫາ. ແມ່ນຫຍັງ? ແມ່ນຫຍັງ ບໍ່ໄດ້ແລ່ນຫາຢືມ. ສວຍແລ້ວ ຍັງບໍ່ທັນໄດ້ມີຄົນໄປຢູ່ໃນໝ່ອງນັ້ນ ເອົາໄວ້ໃນໝ່ອງຮັບແຂກເລີຍ. ຝາກໄວ້ ຝາກໄວ້ ກົດອອກແລ້ວມັນຊິເສຍ. ວ່າຊິໃຫ້ສ້າງແປ້ງ ຂາວແຮງ ໄປແຕ່ງເອງເລີຍ ແຕ່ງເປັນຂອງເປັນຊະ. ຊ່າງບໍ່ໄດ້ກິນກາແຟ ເອົາບໍ່? ຕອນແຕ່ງກິນແຕ່ງແລ້ວຊື້ໃສ່ຕົ້ນແຂງ ເອີ ປັດຕະຫຼົກເວລາ ສ້າງກໍໄດ້ເນາະ ປິດບັດນີ້ປິດກັນ ໄປເຊັກກ່ອນ. ເອົາໂທມາພໍ່ແມ່ເຂົາເດ້ ມັນກົ້ມໃສ່ພໍ່ແມ່ເຂົາ ໄປເກັບເອົາຄົບດອກຫັ້ນ ເອົາແຕ່ 20 ພັນ ຖາມມຶງ ເອົາແຕ່ 20 ພັນ ມັນຈະເຫິງ. ຕອນນີ້ເຮົາກຳລັງຕຽມຮັບແຂກພີ່ນ້ອງ ຕຽມຮັບແຂກ ຮັບບັດເຊີນ. ບັນຍາກາດໃນງານພີ່ນ້ອງ ສາວໆກໍຍັງແຕ່ງໂຕຢູ່ ຍັງບໍ່ທັນວ່າງຜູ້ຊິມາຮັບນະ. 200.